ສະບາຍດີທຸກຄົນ ພາເບິ່ງບັນຍາກາດສະຫວັນນະເຂດວັນນີ້ເນາະ. ອັນນີ້ເປັນຈຸດເຊັກອິນວົງວຽນໄດໂນເສົາສະຫວັນນະເຂດເດີ. ຄ່ອຍຄ່ຳລົງແລງ ປະມານ 5-6 ໂມງແລງ ອາກາດກຳລັງດີເນາະ ແສງກຳລັງຈະໝົດ ພໍດີເພິ່ນໄຕ້ໄຟ. ບັນຍາກາດຕອນແລງ ລົດກໍກຳລັງຄຶກຄື້ນເນາະ. ມື້ນີ້ກໍເປັນມື້ບຸນ ມື້ເປີດບຸນພະທາດອີ່ຫັງ. ບັນຍາກາດບໍລິເວນວົງວຽນໄດໂນເສົາ ມາແຕ່ຝັ່ງໄທກໍຈະເຫັນຕົວນີ້ລະກ່ອນໝູ່ເນາະ ສະຫວັນນະເຂດ. ໂອເຄ ແສງໄຟອ່ອນໆ ແສງຈາກທຳມະຊາດກຳລັງຈະລັບໄປ ແລ້ວກະມີແສງໄຟປາກົດຂຶ້ນມາ ງົດງາມຫຼາຍເນາະທຸກຄົນເນາະ. ເດີພີ່ນ້ອງເດີ ດຽວຈະມີໂອກາດມາທ່ຽວບຸນນະມັດສະການພະທາດອີ່ຫັງ ກະມາເຊັກອິນຢູ່ຈຸດນີ້ໄດ້ເນາະ. ຕົວນີ້ເປັນວົງວຽນໄດໂນເສົາສະຫວັນນະເຂດເນາະ ມາທ່ຽວຊົມໄດ້ເດີ ເປັນອີກຈຸດໜຶ່ງເນາະ ຈຸດແລນມາກໜຶ່ງຂອງແຂວງສະຫວັນນະເຂດ. ແສງອາທິດກຳລັງຈະລັບໄປເນາະ ແລະແສງໄຟກໍໄດ້ຂຶ້ນມານີ້. ບັນຍາກາດຕອນແລງງາມໆເນາະທຸກຄົນເນາະ ເປັນອີກຈຸດເຊັກອິນອີກສະຖານທີ່ໜຶ່ງ. ລົດກຳລັງຈະລາຈອນສັນຈອນໄປມາ ຜູ້ຄົນກຳລັງອອກເດີນທາງເນາະ. ມື້ນີ້ເປັນມື້ເປີດບຸນນະມັດສະການພະທາດອີ່ຫັງ ປະຈຳປີ 2025 ວັນທີ 30 ພະຈິກແລ້ວມື້ນີ້ເນາະ ມື້ສຸດທ້າຍຂອງເດືອນ 11 ແລ້ວເນາະ. ບັນຍາກາດຄ່ອຍຄ່ຳລົງແລງຢູ່ທີ່ວົງວຽນໄດໂນເສົາ ກໍຊິປະມານນີ້ເນາະທຸກຄົນເນາະ. ຜູ້ໃດມາສະຫວັນນະເຂດກໍມາທ່ຽວຊົມໄດ້. ທ້ອງຟ້າງົດງາມຫຼາຍມື້ນີ້ເນາະທຸກຄົນເນາະ. ນີ້ ເບິ່ງນີ້ ບັນຍາກາດທາງຫຼັງເນາະ. ໂອເຄ ເອົາບັນຍາກາດມາຝາກສ່ຳນີ້ລະທຸກຄົນເນາະ. ຜູ້ໃດໄດ້ມາທ່ຽວບຸນນະມັດສະການພະທາດອີ່ຫັງ ກໍສາມາດມາທ່ຽວຊົມອີກສະຖານທີ່ນີ້ໄດ້ເນາະ. ຖ້າວ່າມາແຕ່ຝັ່ງໄທກໍຈະເຫັນ ຂ້າມມາແຕ່ຈັງຫວັດມຸກດາຫານ ມາທາງຂວາກໍຈະພົບເຈີກັບວົງວຽນໄດໂນເສົາຕົວນີ້ເນາະ ແລະຈຶ່ງໄປຮອດພະທາດອີ່ຫັງ. ຖ້າວ່າມາທາງໃຕ້ກໍຈະມາພົບຈຸດນີ້ຄືກັນເນາະ. ເອົາສ່ຳນີ້ໄວ້ກ່ອນ. ເສັ້ນນີ້ກໍຈະເປັນຖະໜົນເສັ້ນ R1 ເນາະ. ບັນຍາກາດຕອນແລງຢູ່ຖະໜົນເສັ້ນ R1 ໄປທາງພຸ້ນ. ເສັ້ນນີ້ກໍລົງໄປທາງປາກເຊພຸ້ນແລ້ວເນາະ ທາງປາກເຊ ທາງຈຳປາສັກ. ເສັ້ນນີ້ຂຶ້ນມາທາງສະຫວັນ ຖ້າວ່າເຂົ້າເສັ້ນສະຫວັນກໍຈະຜ່ານຈຸດນີ້ເນາະ. ຈຸດນີ້ກໍຈະເປັນວົງວຽນໄດໂນເສົາເດີທຸກຄົນເດີ. ນີ້ໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນ. ບັນຍາກາດຕອນແລງງາມຫຼາຍເດີທຸກຄົນເດີ. ງາມ ໂອ້ ງາມຫຼາຍ ງາມ ງາມ ງາມ. ຜູ້ໃດມາທ່ຽວກໍມາແວະຖ່າຍຮູບຖ່າຍຮອຍໄດ້ເນາະ ຖ່າຍຟຣີ ບໍ່ມີຄ່າໃຊ້ຈ່າຍໃດໆ. ໂອເຄ ບາຍທຸກຄົນ ແລ້ວພົບກັນໃໝ່ໃນຄລິບຕໍ່ໄປ.